ຍດີທຸກຄົນ, ມື້ນີ້ຕານກະຊິພາທຸກຄົນມາເຮັດໄກ່ເຕະປິດເນາະ. ເຄື່ອງປຸງກະມີຄົບຮຽບຮ້ອຍ, ອັນນີ້ກະມີຂີງ, ກະທຽມ, ໃບຂີ້ຫູດ, ຫົວສີໄຄ, ຂະໝິ້ນ, ກະມີເກືອ, ແປ້ງນົວ, ນ້ຳຕານ. ເຮົາມາເລີ່ມເຮັດເຄື່ອງປຸງກັນເລີຍເນາະ ບາດນີ້. ນີ້ເຮົາຈະມາໃສ່ເກືອເນາະທຸກຄົນ. ໃສ່ຫຼາຍສ່ຳໃດເກືອ? ໜ້ອຍໜຶ່ງ. ນ້ຳຕານເຄິ່ງບ່ວງທຸກຄົນ. ເຄິ່ງບ່ວງ ເຄິ່ງບ່ວງຊ້ອນແກງເນາະພີ່ນ້ອງເນາະ. ແປ້ງນົວບ່ວງໜຶ່ງຄົນ. ເອົາຕຳນ້ອງ. ຫຼັງຈາກເຮົາຕຳແລ້ວ ເຮົາກໍມີສູດພິເສດອີກສອງຢ່າງເນາະທຸກຄົນ ທີ່ລືມບອກ. ນີ້ເລີຍ. ສູດພິເສດບໍ່? ແມ່ນ ເອົາມາໃສ່ກັນເລີຍເນາະ. ເຮົາກໍໄດ້ຕຳແລ້ວແລ້ວເນາະທຸກຄົນ, ເຮົາກໍຊິເອົາມາເອືອບໄກ່ເນາະ. ໂອ້ ສອງໂຕຊິກິນເບິດບໍ່ນີ້? ເບິດ ເບິດ. ຖ້າໃຜຢາກກິນ ຖ້າໃຜຢາກກິນສັ່ງມາໄດ້ເດີ. ຝາກກົດໄລກົດແຊໃຫ້ຕານແດ່ເດີທຸກຄົນ. ສູດມາແຕ່ໃສນີ້? ສູດຢູ່ບ້ານໃດນີ້? ບ້ານໜອງໂກມ. ບ້ານໜອງໂກມບໍ? ເມືອງໃດ? ເມືອງໄກສອນ ແຂວງສະຫວັນນະເຂດ. ໄຮ່ຢູ່ນາຄືເກົ່າ ນາໜອງກາມ. ບັນຍາກາດເນາະ ຢູ່ໄຮ່ຢູ່ນາ. ເຮົາກໍໄດ້ໃສ່ແລ້ວແຫຼະເນາະ ບັດນີ້ແລ້ວແລ້ວ. ບັດນີ້ເຮົາກໍຊິມາໃຫ້ອ້າຍເຮົາຂຸດໃຫ້ເນາະ. ໄດ້ແລ້ວທຸກຄົນ. ໂອເຄ ປິດຝາ. ຫຼັງຈາກຖົມແບບນີ້ແລ້ວເນາະ ເຮົາກໍຊິໄປເອົາເຟືອງເນາະ. ໄປ ນ້ອງຕານໄປເອົາເຟືອງ. Let's go. ມື້ນີ້ນ້ອງຕານລຸຍເອງແລ້ວເນາະ. ນີ້ເຮົາກໍຊິມາເລີ່ມຈູດເລີຍເນາະທຸກຄົນ. ເຖົ້າກະຕຽມລໍເບິ່ງເນາະຜົນງານ, ຕຽມລໍເບິ່ງຜົນງານນ້ອງຕານ. ເບື້ອງນັ້ນແດ່ຕານ, ຈູດເບິດສອງ. ຕຽມເບິ່ງຜົນງານນ້ອງຕານເນາະ. ມັນຊິບໍ່ດຳບໍ່? ຮະ? ບໍ່ດຳ ບໍ່ດຳແນ່ນອນ ເພາະວ່າຕານເປັນຄົນແບບວ່າຮອບຄອບ. ນີ້ເຮົາກໍຊິມາອົບໄວ້ປະມານ 15 ນາທີກໍໄດ້. ມາເບິ່ງເລີຍເນາະທຸກຄົນ ບາດນີ້ກະເຮົາກະຊິໄດ້ມາເປີດເລີຍເນາະ. ນີ້ທຸກຄົນ ເອົາເລີຍ. ອົບປີກໄກ່ວ່າຊັ້ນ. ວ່າຊັ້ນ ວ່າຊັ້ນ ຢູ່ໄຮ່ຢູ່ນາ ຊ່ວງໂຄວິດກັກໂຕ ກັກໂຕຫຼາຍກໍເລີຍຄິດຢາກກິນໄກ່ເຕະປິດ. ເພິ່ນວ່າເພິ່ນຮ້ອນເນາະ. ແທມ ແທມ ແທມ. ໂອ້ ໄໝ້ ຮະ? ຫຼັງຈາກເຜົາແລ້ວ ກິນລະເບິ່ງດູນ້ອງຕານ. ແຊບ ໂຄດແຊບ ແຊບ. ແຊບຫຼາຍ ແຊບຫຼາຍ. ນີ້ນ້ອງຕານຊິມາໃສ່ເອງເນາະ. ນ້ອງຕານໃສ່ຢ່ຽມ ແກບໃສ່ຢ່ຽມ ແນວຢ່ຽມ ໃສ່ ໃສ່ ມາເລີຍ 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 ນ້ອງຕານເນາະ ເທື່ອທີສອງ ເອົາເລີຍ ຈຸດ. ອັນນີ້ເຮົາກະມາເລີ່ມເປີດໂຕທີສອງແລ້ວເນາະທຸກຄົນ. ບາດນີ້ມາເບິ່ງວ່າໜ້າຕາມັນຊິແນວໃດ ຫຼືວ່າມັນຊິໄໝ້ກວ່າກີ້ນີ້ອີກ. ເຮົາມາເບິ່ງກັນເລີຍ. ອ້າວ ຍັງເນາະທຸກຄົນ ຊິມາເປີດໃຫ້ເບິ່ງ.